ຈະມາໃຫ້ເບິ່ງວ່າມີອາຫານຫຍັງແດ່. ນີ້ກໍຈະມີເຂົ້າເຈົ້າ ກໍຈະມີແກງກະເພາະປາ ຈະມີຍຳສະຫຼັດ ແລ້ວກໍຈະມີລາບ ລາບຫຍັງ ແລ້ວກໍມີອີ່ຫຍັງເກາະ ອັນນີ້ເຂົາເອີ້ນວ່າປາອີ່ຫຍັງກະ ປາລາດ ເດີພີ່ນ້ອງເດີ ແລ້ວກໍມີໝາກກ້ຽງ ນີ້ ແລ້ວກໍມີອັນນີ້ນຳເດີ ມີຜັກກັບແດ່ ແລ້ວກໍຈະມີ ໃຫ້ຂ້ອຍລອຍບາດໜຶ່ງກໍບໍ່ໄດ້ເນາະ ຜັກຖົ່ວຝັກຍາວ ກໍຈະມີອັນນີ້ເຄື່ອງເຝີ ແລ້ວກໍເຄື່ອງຕຳເນາະ ກຳລັງຕຳ. ຍົກເດີ ທາງຫຼັງເດີພີ່ນ້ອງ ເຂົ້າໄປກິນກ່ອນແລ້ວເຮົາຈຶ່ງ ຍົກແດ່ ຍົກແດ່ ເປັນກຽດທັກກິຕາກຸສົນ ເຝີຕອນທ້າຍເນາະ. ໂອ້ຍ ຍົກຕະຫຼອດນະເຈົ້າ ເລີ່ມເປັນຈິ້ວບໍ່ຢາກໄດ້ເລີຍ. ໂອ້ ເຈ້ພອນ ຫາກໍມາຮອດເນາະ ຂອບອົກຂອບໃຈເດີ. ເອົາຕົວໃດແດ່? ເອົາເຂົ້າ ເອົາເຊີນເຂົ້າໃດ ເຊີນເຂົ້າໃດ ເອົານັ່ງໂຕະນີ້ກໍໄດ້ເດີ. ຫິວເນາະ ອີ່ຫຼ້າກໍຫິວເນາະ ອີ່ຫຼ້າຍັງບໍ່ທັນໄດ້ກິນເຂົ້າ ເອົາໄປສວຍ ທາງເຈ້ພອນ ຍັງເລີຍ ເອົາເຂົ້າກ່ອນເນາະ ອັນນີ້ເຂົ້າເຈົ້າເດີ ແຕ່ວ່າຢູ່ຝັ່ງໄທໜ້າຈະແມ່ນເຂົ້າສວຍເນາະ ນີ້. ເອົາໄປສຽບສາຍໄຟພັດລົມໂຕມາທາງນີ້ໃຫ້ແດ່ເດີ ຜູ້ໃດຮູ້ບ່ອນສຽບໄປສຽບໃຫ້ແດ່. ອັນນີ້ກະເພາະປາເນາະ ດຽວກະເພາະປາ. ເອົາເປັນຈັ່ງໃດເມື່ອກີ້ ລອບຂອງພີ່ນ້ອງຊຽງຂວາງ ຄ້າຍໆກັບເຫັດເນາະ ແກງເຫັດ ບໍ່ແມ່ນກະເພາະປາເດີ ແກງເຫັດເດີ. ຂ້າພະເຈົ້າເດີນທາງມາແຕ່ສວນ ໂອ້ຍ ລຳບາກການກຳໄລວ່າຊັ້ນ ແບບເຫັດຫັ້ນນະ ໂອ້ຍ ແຕ່ວ່າມີປາຢູ່ໜ້ອຍໜຶ່ງເນາະ. ໂອ້ ທາງຫົວໜ້າໃຫຍ່ເພິ່ນວ່າ ບໍ່ເປັນຫຍັງ ວ່າມ່ວນນຳກັນເດີນ້ອງເດີ. ຕໍ່ໄປຊິຈັດລອບລຳວົງລອບພິເສດໃຫ້ນາງສາວນ້ອຍຊຽງຂວາງເດີ ເຈົ້າຂອງແຈ່ວບອງດັງແຊບໆ ເພິ່ນວ່ານະ. ປານັ້ນກໍມີ ເພິ່ນວ່ານະ ປາຫຍັງເກາະພີ່ນ້ອງ ທາງເຮົາມັກທູ່ມັກບາຍ ມີ. ອັນນີ້ກໍຄືລາບເຈົ້າ. ເອົາ ບັດນີ້ຈັດເປັນກຽດທາງ ເນາະ ເປັນກຽດທາງອັນນັ້ນເດີພີ່ນ້ອງເດີ ອັນແມ່ຄົວຫົວຫຍຸ້ງນະ ສົມອີ່ຫຼີເດີພີ່ນ້ອງເດີ. ໜ້ອຍໜຶ່ງ ເອົາ ຂໍເຊີນທາງທີມງານ ໄອເລຍ.